ໂອເຄເນາະທຸກຄົນ, ຈາກການຫ່າງຫາຍໄປນານເນາະ, ມື້ນີ້ກະຊິມາອັບເດດເວັບອີເບ 98 ເນາະ ທີ່ທຸກຄົນໄດ້ກະວົນກະວາຍຕອນນີ້ເນາະ. ຄືອີເບ 98 ເນາະ ມັນຊິອັບເດດໃໝ່ເນາະ, ມັນຊິໃຫ້ເຮົາໃສ່ ເອົາການຢືນຢັນຂອງເຮົານີ້ເນາະ ສົ່ງໄປເພື່ອທີ່ຢືນຢັນແລ້ວເອົາເງິນຄືນເນາະ. ຄືໂຕນີ້ເນາະ ຄັນເຮົາຊິເຮັດເນາະ ຄວາມສ່ຽງມັນກໍຄືວ່າມັນຫຼາຍເນາະ, ຄວາມສ່ຽງມັນຫຼາຍ ເຮົາບໍ່ຄວນເຮັດເນາະ ໂຕນີ້ເນາະ, ຊິບອກວ່າບໍ່ຄວນເຮັດເນາະ ເພາະວ່າເຂົາເນາະ ໄດ້ເຂົາກໍເອົາໄປແລ້ວເນາະ ເງິນເນາະ. ຄືໂຕນີ້ ແລ້ວກະຊິມາອັບເດດການຈັບອໍເດີເນາະ, ຈັບອໍເດີບໍ່ໄດ້ເນາະ ເພາະວ່າເຂົາເຈົ້າໃຫ້ເຮົາກອບຂໍ້ມູນໄປເນາະ ໂຕນີ້ເນາະ ຄືໄປເປັນຂໍ້ມູນສຳຮອງເນາະ ໂຕນີ້ ເພື່ອຢືນຢັນເອົາເງິນຄືນເນາະ ໂຕນີ້. ຄືມັນບອກວ່າໃຫ້ເຮົາລວມຂໍ້ມູນເນາະ ຈາກປະເທດ ແລະ ຕ້ອງໃຊ້ຂໍ້ມູນສຳລັບການກວດສອບຂໍ້ມູນ. ຖ້າທ່ານຢູ່ໃສທຸກໆ ກະລຸນາໃສ່ບັນຍັດລົງຜູ້ໃຊ້ບໍລິການເນາະ, ກໍຄືເຂົາບອກໃຫ້ເຮົານີ້ເນາະ ຫຼັງຈາກໃຊ້ແລ້ວໃຫ້ຕິດຕໍ່ຝ່າຍບໍລິການເນາະ. ຄືແນະນຳວ່າບໍ່ຕ້ອງເຮັດເນາະ ເພາະວ່າແອັບນີ້ມັນໄດ້ບິນແລ້ວເນາະ, ເສຍກໍໃຫ້ມັນເສຍໄປເນາະ. ເຊິ່ງມັນເອົາຄືນບໍ່ໄດ້ແລ້ວເນາະ. ໃຜທີ່ຢາກ ດຽວມັນຫາກຊິມີເວັບໃໝ່ເຂົ້າມາເນາະ, ໃຜທີ່ສົນໃຈດຽວຊິມາອັບລົງໃຫ້ທຸກຄົນໄດ້ຮູ້ເນາະ. ເພາະວ່າເຮົາເຫັນໂອກາດຕອນທ້າຍເນາະ ເຮົາກໍເລີຍມີຄວາມສ່ຽງສູງເນາະ. ຖ້າເຮົາເຫັນໂອກາດຕອນນັ້ນ ມັນເປີດໂຕໃໝ່ ເຮົາອາດຊິໄດ້ແລ້ວເນາະ ໄດ້ກຳໄລຢູ່ເນາະ. ແຕ່ວ່າການລົງທຶນນີ້ມີຄວາມສ່ຽງເນາະ, ໃຫ້ທຸກຄົນສຶກສາກ່ອນລົງທຶນເນາະ. ທຸກຄົນກະໜ້າຊິຮູ້ເນາະວ່າການລົງທຶນມີຄວາມສ່ຽງເນາະ, ເພາະວ່າມັນເປັນເວັບທີ່ບໍ່ມີຕົວຕົນເນາະ ເປັນເວັບເຖື່ອນ.